ບໍ່ ມັນແຕກແລ້ວ ສາຍຜ້າ ຜ້າເລຍນີ້ກໍເລຍ. ໂອ້ ສາຍຜ້າ ຜ້າເລຍບໍ່? ໂອ້ ບໍ່ທຳມະດາຕົວນີ້ເນາະ. ບໍ່ ບໍ່ໄດ້ເຮັດຫຍັງ ມານີ້ ຢູ່ໃກ້ກັນແລ້ວກໍປາກແຕກແລ້ວ. ບໍ່ ໂອ້ ລູກໃຫ້ລູກຊາຍເພິ່ນເດ້. ມັນແບບສີຄັນໆຫັ້ນນະ. ຜ້າເລຍບໍ່? ຜ້າພໍ່ຊ່າງເລຍບໍ່? ມັນມີແນວ ໃຜນອນຢູ່ນີ້ນະ? ບໍ່ມີ. ຮະ? ບໍ່ມີ. ໂອ້ ອຸ່ນເຮີ້ຍ ເຂົ້າມາໃນນີ້ເນາະ. ໂອ້ ເຂົ້າມານອນໂລດ ເປັນຫຍັງມັນໜາວເດ້. ຫຶ ແລງກ່ອນ ແລງບໍ່? ລົມໂພດລົມວ່າເດີພີ່ນ້ອງເນາະ. ເຢັນຈ້ອຍຈ້ອຍ. ເອົາ ມື້ນີ້ກະກ່ອນເດີນທາງພີ່ນ້ອງເອີຍ ກະແວະວຽນຖາມຂ່າວທັງນ້ອງສາຍຟ້າກັບນ້ອງບຸນທະວີກ່ອນພີ່ນ້ອງເອີຍເນາະ. ກະດົນນານເຕີບແລ້ວພີ່ນ້ອງເອີຍ ທີ່ວ່າບໍ່ໄດ້ມາ ຕັ້ງແຕ່ເລີ່ມຂຸດຫ້ອງນ້ຳແລ້ວ ແລ່ນປົບງູຕາຍກັບເບົາລີພຸ້ນພີ່ນ້ອງເອີຍເນາະ. ງູກັນປົງກັນປ້ອງຫັ້ນແຫຼະ ເກືອບຕາຍ. ມາບັດນີ້ກໍຖືວ່າດຳເນີນການໃກ້ແລ້ວເດ້ນີ້ເນາະ. ເຮືອນຊານລາວພີ່ນ້ອງເອີຍ ທາງຊ່າງເຮັດຜູ້ດຽວບໍ່ ຫຼືວ່າຈັ່ງໃດ ມີມາເພີ່ມເຕີມບໍ່ພີ່ນ້ອງເອີຍ? ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ ແວະມາຫານ້ອງສາຍຟ້າກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ອາກາດເຢັນໜາວຊ້ຳ. ບໍ່ໄດ້ພົບພໍ້ເຈີກັນດົນເດ້ເນາະ. ຈື່ບໍ່ໃຜ? ຈື່ຢູ່ບໍ່ເຮີ້ຍ? ໃຜນະ? ຮະ? ບໍ່ຈື່. ໂອ້ ປາກແຕກຫຍັງເຮີ້ຍນະ? ສະບາຍດີ ສະບາຍດີ. ຖືກຊອກ ຖືກຊອກ. ໂອ້ ຖືກ ບໍ່ເຮັດໄດ້ຖືກຊອກນຳ. ສະບາຍດີ ສະບາຍດີ ສະບາຍດີ. ມາແຕ່ເຊົ້າພຸ້ນບໍ່? ບໍ່ ຫວ່າງທ່ຽງນີ້ແຫຼະ. ບໍ່ ໃຜຕີປາກເຈົ້າ? ອ້າຍເຈົ້າດີບໍ່? ບໍ່ແມ່ນ. ຮະ? ບໍ່ແມ່ນ. ໃຜເຮັດນະ? ບໍ່ ເລຍລຸບໍ່? ໂອ້ ສາຍເລຍໂຕນີ້ ຂອງແທ້ແຫຼະ ຂອງແທ້ແລ້ວນີ້ເນາະ. ເລຍຈົນປາກແຕກ. ໂອ້ຍເນາະ ຊ່າງຜູ້ດຽວຄືເກົ່າບໍ່? ໂອ້ ນີ້ ອັນນີ້ກໍ່ສອງຫ້ອງເລີຍ. ອໍ ກໍ່ເບິດເລີຍ. ບັດນີ້ງົບມາເບິດເລີຍ. ໂດຍ ສອງຫ້ອງເບິດເລີຍ. ໂອ້ ລາວຄ່ອຍເຮັດຜູ້ດຽວແລ້ວເນາະ. ແມ່ນ ຄັກຄືກັນໄດ໋ ເຮັດເລື້ອຍໆຂອງລາວນີ້. ເອົາຮ້ອຍໄປໃຫ້ຊ່າງແມ່ນ. ເອົາ ລາວຜູ້ດຽວເນາະ ເອົາກັບຂະໜົມເດີ ຂອບໃຈກ່ອນແຫຼະ. ມາຊຸມື້ ມຶງບໍ່ຈື່ບໍ່ນີ້ນະ ເວລາ ບໍ່ແລ້ວ ຄົນອື່ນມາແລ້ວກໍ ເວລາເພິ່ນໃຫ້ກໍຂອບໃຈແຫຼະ. ບໍ່ຈື່ລາວບໍ່ ໃຜອັນນີ້ ໃຫ້ຫຍັງ? ເຈົ້າວ່າເປັນຕຳຫຼວດໃສ່ແວ່ນບໍ່ຈັກ? ເມື່ອຍເດ້ຂ້ອຍ ໂອ້ຍ ຂອບໃຈ ຂອບໃຈ. ເບິ່ງກ່ອນ ຊ່ວງໂບກຊ່ວງຫຍັງຫັ້ນແຫຼະ. ໂດຍ ເອົາເນາະ ແຕ່ພໍ່ຊ່າງກໍຍັງປາກແຕກຮະ. ບໍ່ ປາກແຕກແລ້ວ ສາຍຜ້າ ຜ້າເລຍນີ້ກໍເລຍ. ໂອ້ ສາຍຜ້າ ຜ້າເລຍບໍ່? ໂອ້ ບໍ່ທຳມະດາຕົວນີ້ເນາະ. ບໍ່ ບໍ່ໄດ້ເຮັດຫຍັງ ມານີ້ ຢູ່ໃກ້ກັນແລ້ວກໍປາກແຕກແລ້ວ. ບໍ່ ໂອ້ ລູກໃຫ້ລູກຊາຍເພິ່ນເດ້. ມັນແບບສີຄັນໆຫັ້ນນະ. ຜ້າເລຍບໍ່? ຜ້າພໍ່ຊ່າງເລຍບໍ່? ມັນມີແນວຜ້າເລຍ. ເລຍຫຍັງ ເລຍຫຍັງ? ເລຍມືເນາະ. ໂອ້ ເຮັດຜູ້ດຽວຕັ້ງແຕ່ເລີ່ມຕົ້ນເລີຍ. ແມ່ນ ບາງເທື່ອໂຕມັນສູງຫຼາຍກໍເອົາຄອບຄົວມາຊ່ວຍ. ໂຕງານກ່ອນ ງານໂຕນັ້ນກໍໂຕງານໜັກ ກໍເກົ່າມີກຳມະກອນມາຊ່ວຍ. ໂດຍ ພໍແລ້ວລູກ ພໍແລ້ວ. ເກັບໄວ້ດີໆ. ໂອ້ ລົມແຮງອີ່ຫຼີເນາະ. ເກັບໄວ້ດີໆ ຄ່ອຍເອົາໄວ້ດີໆ. ຜູ້ດຽວໝູ່ກົກມາຊິຄ່ອຍກໍ່ບາດ. ເຮັດງາມໆ. ກໍ່ເບິດເລີຍບໍ່ວັນນີ້ນະ? ບໍ່ ໃຫ້ລົດນຳເພິ່ນມາ ລົດເບົາລີມາ ມາແຕ່ເຊໂນພຸ້ນແຫຼະ. ນີ້ນະ ເອົາລົງໄວ້ ມາຫັ້ນແຫຼະລູກ. ມາໄກດີເນາະ. ໄວ້ງາມໆ ລົງໄວ້ງາມໆ ບໍ່ເຮັດນັ້ນນະ. ບໍ່ພ້າວ ບໍ່ພ້າວ ບໍ່ລີບຮ້ອນ. ລົມເນາະ. ແມ່ນ. ຫ້ອງນ້ຳແລ້ວລຽບຮ້ອຍ. ແມ່ນ. ໃຊ້ບໍລິການໄດ້ແລ້ວບໍ່? ແມ່ນ. ອໍ ອັນນີ້ຕັກປູນໃຫ້ກ່ອນ ຍັງປະມານ ຕັກປູນແມ່ ແມ່ ແມ່ເຈົ້ານະພາ ອັນນ່າ ລາວເລຍ. ໂອ້ ລົມແທ້ເນາະ. ໂອ້ ໂຕ ມີຫຍັງນີ້ ຄືລົມແທ້ລົມວ່າແທ້ນີ້ບໍ່? ປູນມັນກະອັນນ່າແຫ້ງໄວໄດ໋ ລົມຊິເນາະ ແຕ່ວ່າມັນ ຍັງນະ ຮະ ຊ່ວງມັນມຸງແລ້ວແຫຼະ. ແຕ່ບໍ່ທັນມຸງ ໂອ້ຍ ຄັນລົມນີ້ເຮັດບໍ່ໄດ້ດອກ ເນາະ ຫຼັງຄາ. ລົມດີລໍເດ້. ໂດຍ ອັນນີ້ເຮັດປະຕູ ແມ່ນ ນີ້ເນາະ ທາງອອກ ປອຍຢູ່ນີ້ແຫຼະ ກໍຊິຈັກຜາກ. ອໍ ທີແລກນີ້ວ່າຊິກັ້ນແຄ່ສອງຫ້ອງ ເອົາຊ່ຳນີ້ ເອົາຊ່ຳນີ້ ພໍໄດ້ຢູ່ກ່ອນ ແລ້ວທີນີ້ງົບມາເພີ່ມອີກ. ແມ່ນ ແລ້ວບໍ່ເລີຍບໍ່ບັດນີ້? ພໍແຕ່ກໍ່ນີ້ແຫຼະ ຕັ້ງວົງກົບຊື່ ກໍ່ຕັ້ງວົງກົບ ແລ້ວກໍ ຍັງບໍ່ທັນໄດ້ເວົ້າ ແລ້ວກໍເທພື້ນ ໂຕນີ້ກໍຍັງບໍ່ໄດ້ເວົ້າ. ເອົາຊ່ຳທີ່ມີກ່ອນເນາະ. ແມ່ນ ເພາະມັນໄດ້ຂັງລົມຂັງຫຍັງເນາະ. ແມ່ນໆ. ໂດຍ ໂດຍ ໂດຍ. ໂອ້ ອັນນັ້ນກໍຊິປູກຜັກບໍ່? ຫົວບໍ່ ເຫັນບ່າວແກ້ວ ແກ້ວມາຕອນເຊົ້າ. ໂດຍ ໂດຍ ໂດຍ. ເຈົ້າຂຶ້ນເໜືອພຸ້ນບໍ່? ໂດຍ ເດີນທາງ ໃຫ້ເຂົານອນໄດ້ບໍ່ນີ້ນະ? ໃຊ້ ໃຫ້ເຂົາເບິ່ງດູ. ວ່າຊິຂຶ້ນເໜືອ ວ່າຊິຂຶ້ນເໜືອ. ໃຜ? ໃຜນອນຢູ່ນີ້ນະ? ບໍ່ມີ. ຮະ? ບໍ່ມີ. ໂອ້ ອຸ່ນເລີຍ ເຂົ້າມາໃນນີ້ເນາະ. ໂອ້ ເຂົ້າມານອນໂລດ ເປັນຫຍັງ ມັນໜາວເດ້. ຫຶ? ແລງກ່ອນ. ແລງບໍ່? ເອົາເນາະ ເລື່ອງຂົນບລັອກຂົນຫຍັງກັນ ທາງລູກຊາຍລາວ ພີ່ນ້ອງເນາະ. ມື້ໃດ? ຍັງບໍ່ຮູ້ ໃຫ້ເພິ່ນໄປພຸ້ນແຫຼະ ມື້ນີ້ກະ ບໍ່? ມື້ນີ້ບໍ່ໄດ້ໄປ. ຄືໄດ້ເຫັນເພິ່ນສົ່ງມາວ່າມື້ອື່ນວ່າຊິໄດ້ຜ່າຕັດ. ແມ່ນ ນ້ອງແຕເພິ່ນນະ ເອົາເນາະ. ແມ່ນ ຮະ? ນັ້ນແຫຼະເນາະ. ໜາວແຮງບໍ່? ເຂົ້າເຈົ້າບໍ່ນີ້ນະ? ເອົາມາໄວ້ນີ້ ໄວ້ນີ້ ສີກິນເບິດຈັກເປົາແລ້ວ? ຍັງບໍ່ ຍັງບໍ່ຮູ້ຊ້ຳ. ສະແດງວ່າທ່ານໄດ້ສີກິນນະນີ້. ຮະ? ເປັນຊ່ວງເດ້ ໂຕນີ້ 8,000 ຈ່າຍແລ້ວ ໂຕນີ້ 8,000 ໂຕນີ້ ເຮັດໄປເລື້ອຍໆເນາະ. ເຈົ້ານີ້ຊ່ອຍທັງພໍ່ຊ່າງຂົນບລັອກຂົນຫຍັງມາ. ອັນບລັອກນີ້ຄືບໍລີເພິ່ນແກ່ມາໃສ່ລົດມາທີລະໜ້ອຍຄືກັນບໍ່ນີ້ນະ? ໂດຍ. ອໍ ເວົ້າງ່າຍ ຂົນບລັອກຂົນຫຍັງກັນບໍ່ໄດ້ຈ້າງ. ອໍ ຈັ່ງບໍ່ເສຍຄ່າລົດອີກເນາະ ເພາະວ່າເຮົາມີງົບບໍ່ຫຼາຍເດ້ ເອົາມາທີເລັກທີນ້ອຍ ເຮັດໄປເລື້ອຍໆເນາະ. ໂດຍ ມາວັນນີ້ມີໂຕະພ້ອມນີ້ ໂຕະມາໃສນີ້? ເອົາມາ ບໍ່ ຕາ ຮະ? ໃຜ? ນີ້ເສື້ອຂຽວນະ. ໃຜມານຳບໍ່ຕາບາດນີ້? ເດັກໃໝ່ອີກບໍ່? ແມ່ນບໍ່? ໄອ້ເບ້ ໃຜນະມານະ? ຫຶ? ແມ່ນບໍ່? ໃຜມານະ ເສື້ອສີຂຽວນະ? ຄືເຮົາບໍ່ເຄີຍເຫັນ ເນາະ. ເດັກໃໝ່ອີກຈັກ. ນີ້ຍັງປູນບໍ່? ປູນ ປູນກໍແກ່ມາເທື່ອເລັກເທື່ອນ້ອຍຄືກັນ. ປູນເຮົາຍັງບໍ່ໄດ້ເອົາມາ. ໂອ້ ມັນລົມໂລດ ບໍ່ໄດ້ຍິນຫຍັງກິນ. ຄວັນຫູ ທາງໄປຊ່າງນອນໃສຊະ? ນອນຫ້ອງ ຫ້ອງໃຕ້ເຫັນບໍ່? ບໍ່ມີ. ມີແລ້ວ ສາດໄວ້ຍາມກິນເຂົ້າ ຍາມກິນເຂົ້າໄປພັກຢູ່ໃນເນາະ ແຕ່ເກົ່າຢູ່ນອກແລ້ວມັນລົມແລ້ວເຂົ້າໃນ. ເຮັດຜູ້ດຽວລາວເນາະ ກອກໆແກກໆໄປເລື້ອຍໆ. ຕັ້ງແຕ່ເຮັດຫ້ອງນ້ຳພຸ້ນ ທັນໄດ້ເມືອເທື່ອບໍ່ນີ້ນະ? ເມືອໄປຢູ່ ໄປໆມາໆຢູ່. ເມືອມາ ອໍ ເມືອມາ. ຕ້ອງຫາຊິມາວານນີ້ ອັນນີ້ນະ. ເມືອດັບຄືນ ນອນດັບຄືນ. ຮະ? ເມືອຢ້ຽມ ຢ້ຽມເມຍແລ້ວ. ໃຜ? ນີ້ ແລ່ນບ່າວຢູ່ພີ່ນ້ອງເອີຍເນາະ. ພໍດີ ກ່ອນຂຶ້ນພີ່ນ້ອງເນາະ ກໍໄດ້ແວະຖາມຂ່າວຖາມຄາວກ່ອນ. ຖືວ່າເຮັດໄປເລື້ອຍໆເນາະ ບໍ່ມີງົບແບບວ່າຈົບບາດດຽວ ເພາະວ່າທາງຊ່າງເພິ່ນກໍຜູ້ດຽວເດ້ ລາວກໍຄ່ອຍເຮັດໄປເລື້ອຍໆເນາະ. ຖ້າມື້ໃດມັນເຮັດສູງກໍເອົາຄອບຄົວມາເຮັດນຳ ລາວວ່າ ພໍໄດ້ມີຄົນຈັບຄົນໄງ່ຊ່ອຍເນາະ. ອັນນີ້ກໍຕ້ອງຕັ້ງວົງກົບອີກເນາະ ສອງວົງ ກັນວົງໜຶ່ງ ວົງໜຶ່ງ. ນີ້ຂອງຢູ່ຂອງກິນເນາະ ທາງຊ່າງລາວ ລົມມານີ້ກໍປາໂດ ປິວກຸກກຸກກົວເດີນີ້. ໃຄດອກ ທາງບໍລີເພິ່ນມາຊຸມື້ຢູ່ພີ່ນ້ອງເອີຍ ເພາະວ່າບໍລີເພິ່ນມາຄຸມງານຢູ່ເນາະ. ທາງບໍລີເພິ່ນຮັບຜິດຊອບເນາະ ທາງບ້ານ ສາຍຟ້າແລັບ ພີ່ນ້ອງເອີຍເນາະ. ຫ້ອງນ້ຳສອງຫ້ອງເລີຍຕິ? ແມ່ນ ຍັງບໍ່ທັນໄດ້ເຂົ້າອາບຢູ່ນີ້ເດ້ນີ້ເນາະ. ແລ້ວມີຜູ້ຕັກນ້ຳ. ອໍ ມີໝ່ອງ ມີຫ້ອງອາບກັບຫ້ອງ ແມ່ນ ນັ້ນພ້ອມ. ອາບກໍມີແຕ່ຕັກໃສ່ຖັງແລ້ວເຂົ້າໄປ. ຍັງບໍ່ມີບ່ອນເກັບນ້ຳເກັບໃນ. ໂດຍ ແຕ່ງງານໄດ້ແລ້ວ ມາຕັ້ງແຕ່ງູໄລ່ພວກເຮົາກໍເນາະ. ແມ່ນ ເປັນເດືອນໄດ້ຈັກບໍ່? ຮອດແລ້ວເນາະ. ເອີ ຮອດແລ້ວ ຄາວດຽວ ແປັບດຽວເນາະ ເດືອນນີ້ເນາະ. ແປັບດຽວ ຂ້ອຍກໍເຮັດວຽກຈົນ ໂອ້ ລືມເດ້. ເອົ້າ ມາຕັ້ງແຕ່ງູກັນປ້ອງໄລ່ຢູ່ເດ້. ງູກັນປ້ອງໄລ່. ເອົ້າ ງູກັນປ້ອງໄລ່ຢູ່ເນາະ. ແມ່ນເນາະ. ແມ່ນເລີຍ ປົບກັນໜີຕາຍບໍ່ລີ ຈົນຕາຍວະ. ເອີ ເຄີຍຄິດຕອນນັ້ນແລ້ວ ມາໄປຂຸດຢູ່ນີ້ແຫຼະ ມັນຢູ່ໃນນີ້ມັນຮົກ ແລ້ວກໍມີກົບຂຽດແດ່ ງູມັນກໍຢາກມາຢູ່ແຄມໆຄົນນີ້ແຫຼະ ອາໄສ ໂດຍ ມາຫາກິນຢູ່. ຍາມກາງຄືນບໍ່ໄດ້ໄປກ້ານຂຽດບໍ່? ບໍ່ໄດ້ ຄ່ຳແລ້ວກໍນອນເລີຍ ບໍ່ໄດ້ນະ ມີແຕ່ຄັນເຮົາມີເວລາກໍໄປຕະຫຼາດຫັ້ນແຫຼະ ຄັນເຮົາເປັນຂຽດເປັນກົບນະ. ອັນນີ້ຄືຕິດບານໄວ້ຮຽບຮ້ອຍແລ້ວເນາະ. ໄປພຸ້ນແຫຼະເນາະ ກັນລົງຫີນ ບັດບໍ່ຄ່ຳ ມັນບໍ່ມີລົດມີລາງ. ອັນນີ້ວົງກົບເດ້ ທ່ານໄດ້ມາບໍ່ນີ້ນະ? ຍັງ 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 ຖ້າຄານເດ້ ເທຄານທັບ ເທຄານກ່ອນ ຄືຕົວນັ້ນ ກົບມາເຮົາຈັງ ມີແຕ່ກໍ່ໆໆ ແລ້ວກໍຈັ່ງເທຄານບາດດຽວ ລັອກໄວ້ ຖ້າເທຄານແລ້ວຕັ້ງກົບແລ້ວກໍ່ຂຶ້ນຕໍ່. ອໍ ປະມານທິດປາຍໆນີ້ຄືຊິຈົບ ຕາມຜົນງານກໍ່. ຂອງແນວຜູ້ດຽວເນາະ. ແມ່ນ ບັດເທຄານນີ້ເຮົາກໍເທຜູ້ດຽວນີ້ບໍ່? ແມ່ນ ຜູ້ດຽວເນາະ. ມັນກະຖ້າມັນໄດ້ນີ້ ຖ້າວຽກຢູ່ ເພາະວ່າ ຄົນກໍມາກໍຖ້າວຽກຄືເກົ່າ. ເພາະວ່າງານມັນບໍ່ຈົບບາດດຽວເນາະ. ງານທະຍອຍມາເທື່ອລະໜ້ອຍເນາະ. ແມ່ນ ດີກັບຄົນນັ້ນແຫຼະ. ຖ້າວ່າຄືງານເຮົາຈົບບາດດຽວ ເຮົາກໍຫາຄົນມານັ້ນໄດ້ເນາະ. ແມ່ນ ແຕ່ນີ້ງົບມັນມາບໍ່ຈົບບາດດຽວເດ້ ມັນມາເວົ້າງ່າຍຄລ່ອນແຄລ່ນຫັ້ນນະ ພໍໄດ້ກໍ່ຂຶ້ນສອງກ້ອນສາມກ້ອນນະເນາະ. ໂອ້ ມັນຍັງເຄີຍນະ ຕົກນະ. ເອີ ເອົາ ຮ້ອຍ ຫາແລ່ນບ່າວເລ່ນຢູ່ພີ່ນ້ອງເອີຍ. ເອີ ມາມື້ນີ້ກໍຖືວ່າໃກ້ແລ້ວພີ່ນ້ອງເນາະ. ມາຊ່ວງຄ່ຳໆ ຄັນວົງກົບມາກໍພໍດີຊິຕັ້ງວົງກົບຢືນນະ ສອງປ່ອງສາມປ່ອງ. ອັນນີ້ເປັນປະຕູລົງມານີ້ນີ້ເນາະ. ແມ່ນ ຕົວນີ້ຕ້ອງປະຕູລົງມານີ້ນະ ຫ້ອງນ້ຳເນາະ ເນາະ. ໂອ້ ຫ້ອງນ້ຳລາວເຮັດໃຫຍ່ຄັກອີ່ຫຼີເນາະ. ແມ່ນ ສອງຫ້ອງອີກພີ່ນ້ອງ. ຈະໄປຊ້ຳກ້ອນບລັອກຕົວນັ້ນ ກໍຊິກໍ່ໃຫ້ມັນເບິດປູນກ່ອນ. ໂດຍ ໃຫ້ເບິດປູນກ່ອນເນາະ. ທາງນັ້ນກໍມີລານຜົງລານຜັກເນາະ. ເນາະ ດິນບ່າວນະ. ສະບາຍດີ ສະບາຍດີ ບ່າວຕ້າເນາະ. ສະບາຍດີ ກໍ່ເບິດເລີຍແບບເນາະ ກໍ່ເບິດເລີຍແລ້ວລາວວ່າ. ເອົາບໍ່ທາງນະ ເອົາຢູ່ ແລ້ວນີ້ ມາຝາກງານນຳເດ້. ໂອ້ ເອົາຊ່າງມາໃຫ້ບໍ່? ແມ່ນ ຊ່າງມາເພີ່ມ ນະເນາະ. ເອົາ ເອົາບໍ່? ເຈົ້າວ່າຂາດລູກມືຢູ່ວ່າຊັ້ນ. ເນາະ. ເອີ ຄັນນັ້ນກໍເອົາ. ເອີ ເອົາຕິ ເວົ້າຄ່ອຍ ເອົາ ເນາະ ເປັນຫຍັງ? ເອີ ເວົ້າຄ່ອຍແຮງ ຊິເວົ້າແຮງ ຄືວ່າດັງແຕ່ສັ່ງໃຫ້ ບໍ່ໝັ້ນໃຈນະ ເບິ່ງນີ້ ລາວບໍ່ໝັ້ນໃຈກໍຄືມັນ ງານມັນບໍ່ເຕັມທີ່ ກໍຮູ້ຢູ່ດອກ ເພາະວ່າ ກໍພັກແລ້ວນີ້ ລອບບ່າຍໄດ້ພັກເບິດ ຂອບໃຈເດີ. ໂດຍ ບັດຊິຮັບຄົນມາເພີ່ມ ມັນບັດບໍ່ໄດ້ເຮັດແບບນັ້ນເນາະ ຖ້າວ່າຄືງົບມັນມາບາດດຽວ ເຮົາກໍຮັບມາສອງຄົນນີ້ກໍໂອເຄ. ແມ່ນ ອັນນີ້ມັນເຮັດແບບກະລ່ອນຄອນແຄນຊື່ ກໍປົກກະຕິລາວ ແຕ່ເຮົາກໍຈະເບິດແລ້ວນີ້ ວຽກເຮົາຕອນແລງກໍບໍ່ມີ. ເອົາວົງກົບມາບັດ ຊິໄດ້ຕັ້ງວົງກົບມື້ນີ້ ມັນແຫ້ງແດ່ກໍຊິເຂົ້າແບບຊິເທກັນອັນນັ້ນໄວ້ ແລ້ວເຮັດໄປ ຖືວ່າເຮັດຊ່ຳວ່າເຮັດງານຜູ້ດຽວຫັ້ນນະ ມັນກໍພໍດີກັບສ່ວນ ສ່ວນ ງານທີ່ເພິ່ນແບ່ງມາໃຫ້ໄດ້ນະ ອັນຊິເລັ່ງບາດດຽວ ມັນກໍບໍ່ໄດ້ອີກ ມັນບໍ່ຫຼາຍເດ້. ເອີ ເວົ້າງ່າຍ ເອີ ທັງກໍ່ທັງໂບກທັງເທພື້ນນີ້ ຖືວ່າເຮົາກໍ ເອົາໄດ້ເນາະ. ແມ່ນ ສອງສາມກໍໄດ້ຢູ່. ນັ້ນເພິ່ນກໍເປັນຊ່າງອີ່ຫຼີ ບໍ່ໄດ້ເວົ້າຫຍອກດອກ. ພໍດີວ່າໃຫ້ເພິ່ນມາເບິ່ງນຳເຮືອນຫັ້ນແຫຼະ. ເອີ ເພິ່ນມາໄລ່ໂຄງນຳເຮືອນຫັ້ນ ແລ້ວກໍເພິ່ນມານີ້ເລີຍ. ໄປໆ ໂອ້ ເຈົ້າກໍຊິເຮັດເຮືອນອີກບໍ່? ເອີ ຢາກເຮັດຢູ່. ໂອ້ ລາວ ໃຫ້ເພິ່ນໄລ່ເຫຼັກໄລ່ຫຍັງ ລາວຍອງແຕ່ປີທີ່ແລ້ວພຸ້ນ. ເອີ ຊິແລ້ວແລ້ວໄດ໋ ເຮືອນຫຼັງໃຫຍ່ໜຶ່ງ. ເສົາເຫຼັກຈົນດອກໝົດແລ້ວ. ໃຫ້ກໍຄືລະຫາດເນາະ ປຸກເຮືອນກໍໄດ້. ເຮັດໃຫຍ່ໂພດ ເຮັດໃຫຍ່ໂພດເນາະ. 11 ແມັດ ໂອ້ ຄູນ 7 ແມັດ ເນາະ. ຢູ່ເຮືອນ ຮະ? ຢູ່ສອງຄົນຜົວເມຍ ສອງຄົນ ຊ່າງຄືຫາດດອກອັນນັ້ນນະ. ບັດນັ້ນມັນນອນກໍຍັງໂຄ້ງຂຶ້ນຢູ່ ຫ້ອງໆ ຊຳດີລົມໃຫ້ເມຍນອນກ່ອນ. ໂອ້ ວ່ານອນນຳຫຼັງ. ອັນນີ້ຈັກແມັດ? ຫົກເກົ້າ. ອັນນີ້ຊ່ຳກັນກັບເຮືອນຂ້ອຍ. ເກົ້າ. ໂອ້ ອັນນີ້ກໍບໍ່ແມ່ນເກືອບ 10 ແລ້ວຈັກອັນນີ້. ຫຼັງນ້ອຍໆ ຄືກັນ. ຈະແທກເທົ່ານີ້ເທົ່າໃດ? ເອີຍ ພີ່ນ້ອງເອີຍ ຄືເຢັນແທ້ນີ້ ເຢັນຈ້ອຍໆ ໃສ ເອີຍເນາະ ມີໃດນັ້ນ ຮະ ສະບາຍດີ ສະບາຍດີ ຄັກອີ່ຫຼີນີ້ເນາະ ໄວລຸ້ນນີ້ ໄວລຸ້ນປາກແຕກເຮົານີ້ ພໍ່ຊ່າງພາເລຍແລ້ວຫວາ ພາເລຍໄດ໋ນີ້ນະ. ວານນີ້ແຮງໃຫຍ່ກວ່ານີ້ ບໍ່ ພອກເລີຍ ແດງໄດ້ວານເນາະ ວານນີ້ແດງມາເລີຍ ຫາເລຍອີກແລ້ວ. ເລຍ ສາຍເລຍ ນະ ບໍ່ໄດ້ວ່າແຕ່ລາວນະ ຂ້ອຍກໍເລີ່ມແລ້ວນີ້. ເອົາໆ ເນາະ ທາງບ່າວຕ້າ ບ່າວວຽງ ມານຳຫຼັງ ໃຄຢູ່ ຄວັນມັນປິວລົງທາງນັ້ນຢູ່. ເອົາ ແວະອັນວ່າກ່ອນເດີນທາງເນາະ ຜູ້ນີ້ເດ້ ໃຜຊັ້ນນີ້ນະ ບໍ່ຫາມ ມາຊ່ອຍບໍ່? ມາຊ່ອຍຂົນບລັອກບໍ່? ໂອ້ ຊ່ອຍຄູ່ມື້ບໍ່? ຫາກະມາມື້ນີ້. ໃຊ້ ອັນນີ້ຂົນມາແຕ່ໃສນີ້ນະ? ຂົນມາແຕ່ພຸ້ນບໍ່? ບໍ່ ອັນບລັອກນີ້ໄດ໋ ເພິ່ນມາເອົາລົງນີ້ບໍ່ຕະກີ້ນະ? ບໍ່ ຫາກະມາ. ມາຂົນບລັອກ ມາຫຼິ້ນນຳໝູ່ນຳຄູ່ແດ່ເນາະ. ເດັກນ້ອຍເນາະ ຕາມພາສາເດັກນ້ອຍຫັ້ນແຫຼະ ຫຼິ້ນລັອກນີ້ລັອກນີ້ແດ່ເນາະ ນີ້ນະພີ່ນ້ອງເອີຍ. ເພາະວ່າກຳລັງຫຼິ້ນຊີ້ແຫຼະນີ້ ແລ່ນຫຼິ້ນບ່າວຢູ່ພີ່ນ້ອງເອີຍເນາະ. ຕົກປຸຈັກໜ່ອຍນີ້ເນາະ. ອາກາດມັນເຢັນເນາະ ຂະໜາດຕອນເວັນນີ້ນີ້ເນາະ ຍັງເຢັນຈ້ອຍໆ. ທາງພໍ່ຊ່າງລາວເຮັດຜູ້ດຽວ ເຮັດໄປເລື້ອຍໆເນາະ ເພາະວ່າງົບມັນມີສ່ຳນີ້ ລາວເຮັດໄປເລື້ອຍໆສ່ຳນີ້ ມີສ່ຳໃດເຮັດສ່ຳນັ້ນ. ແລ້ວກໍປູນຍາມລົມຊ້ຳເນາະ. ມືນີ້ມັນເຂົ້າກັນປານຫຍັງເນາະ ກັບອັນມັນແຕກເນາະ. ແມ່ນ ເຂົ້າເຫີບເລີຍເດ້ນີ້ ເຫີບແລ້ວໃສ່ສົບມືກໍຍັງບໍ່ຫຼໍ. ໂອ້ ຫົດນ້ຳນຳ. ຫົດນ້ຳນີ້ມັນຈັ່ງຕິດດີ. ມັນຫ້າວເນາະ ລັກນ້ຳນີ້ແຫຼະ. ໂດຍ ຮຽບຮ້ອຍເນາະ. ໃສ່ສອງລັອກ ສັງລົມເອົາທາງນີ້ເນາະ. ຕິດປານ ກະວ່າທີແລກນີ້ກະວ່າຊິເຂົ້າຢູ່ສຳລັບສ່ຳນີ້ກໍພໍນະນີ້ເນາະ. ແມ່ນ. ອໍ ກະວ່າກໍ່ສອງຫ້ອງແລ້ວເຂົ້າໄປນອນຫ້ອງໃຜຫ້ອງມັນແລ້ວກໍຈົບເນາະ. ຄືເອົາສ່ຳບັງແດດບັງລົມໄດ້ກ່ອນ. ເກັບເຄື່ອງແລ້ວວ່າຈະກັບບ້ານແລ້ວ ມາເບົາລີວ່າມີງົບຕໍ່ອີກ ເລີຍຕໍ່ເລີຍ. ໂດຍ ກໍເລີຍເຮັດໄປເລື້ອຍໆເນາະ. ໄປສາວາໄລເຮົາ ໄປແລ້ວບັດນີ້ເດີ. ເຈົ້າ ເຈົ້າ ເຈົ້າ. ພຸ້ນແຫຼະ ພໍ້ກັນ ເຈົ້າ ບຸນທີ 2 ທັນວາ. ໄປຢູ່ບໍ່? ໂອ້ ຄັນມີເວລາກະມີເງິນ. ນີ້ໄດ້ເບີກເອົາໄດ້ນີ້ ຄ່າຊ່ອງຄ່າຊ່າງເອົາແລ້ວບໍ່? ຍັງ ກະເບີກກະໄວ້ນຳເພິ່ນກ່ອນ ມີແນວຈັກໄດ້ຢູ່. ເບີກແລ້ວກະໄດ້ນຳເພິ່ນ. ໄວ້ນຳເບົາລີຫັ້ນແຫຼະ. ໂດຍ ໄວ້ນຳບ່າວຍາວກໍບໍ່ຍັງແຫຼະ. ບໍ່? ເອົາໄປຈ່າຍແຫຼະ. ເບິດແລ້ວນຳບ່າວຍາວນະ. ເອົາໃຫ້ຄອບຄົວເພິ່ນໄປຈ່າຍ ມີພາລະເດ້. ເຫຼືອແຕ່ນຳເບົາລີ. ແມ່ນ ໂດຍ ປ່ອຍໄປນີ້ແຫຼະ ເປັນຈັ່ງໃດ. ເອົາ ຈະໄປອົດບໍ່ໄດ້ ລີກເບີກແລ້ວ. ໂດຍ ໂດຍ ໄປ ໄປ ສະໄປເດີ ຊັ້ນເດີ. ເຈົ້າ ເຈົ້າ. ໂດຍ ພໍ້ກັນໃໝ່ພີ່ນ້ອງເອີຍ. ໄປສາຍຟ້າ ສາຍເລຍ. ເບິ່ງປາກອັນ ລອງດູ. ໂອ້ ເລຍຄັກເລຍແນ່ນີ້ເນາະ. ເລຍຈົນແຕກ. ເລຍແບບວ່າເລຍສູງນີ້ ນີ້ ເລຍໂພດ ເລຍໂພດດອກອັນນີ້ບໍ່ເນາະ. ໜາວ ໜາວ ເພິ່ນໃສ່ແບບນີ້ນະ. ບໍ່ໄດ້ອາບນ້ຳຈັກມື້ແລ້ວນີ້? ຮະ? ອາບທຸກມື້. ອາບແລ່ນບໍ່? ອາບຍ່າງ. ໄປ ໄປເດີ ສະບາຍດີກ່ອນແຫຼະ. ເນາະ ໄປຫາຫຼິ້ນບ່າວເຈົ້າຜູ້ບັດນີ້. ໄປເດີ ຕູ້ບີ້ ຕູ້ບີ້ບໍ່? ໂດຍ ໂອເຄເນາະ ດຽວພໍ້ກັນໃໝ່ພີ່ນ້ອງເອີຍ. ເດີນທາງກ່ອນ ໜາວຈັງ. ໄປ ໄປແລ້ວພີ່ນ້ອງເອີຍເນາະ ພົບເຈີກັນໃໝ່ເນາະ. ກ່ອນອື່ນກໍຂອບບຸນຂອບຄຸນແຟນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ລົມດີພີ່ນ້ອງເອີຍ ຈົນບໍ່ໄດ້ຍິນຫຍັງເລີຍນີ້ ລົມກະລົມແດ່ ໄປເນາະ. ຈັ່ງໃດກະພໍ້ກັນໃໝ່ ໄປແລ້ວ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ. ໂອ້ ລົມຫົວຈົນຟູພີ່ນ້ອງເອີຍເນາະ.